ທີ່ນີ້ສະຖານີວິທະຍຸກະຈາຍສຽງ ກະຈາຍສຽງຈາກບ່າວພອນວິໄລ. ຕໍ່ໄປເຊີນທ່ານຟັງຂ່າວ, ຂໍ້ຂ່າວສຳຄັນມີດັ່ງນີ້. ເມື່ອວັນທີ 13 ເດືອນ 2 ປີ 2026 ຕົກລົງປົງໃຈໄດ້ຍິນຂ່າວຫົວເຫຼືອງຢູ່ໃນເຟສບຸກ ແລະ ໂຊຊຽວທາງຕິກຕັອກວ່າ ບ່າວໝໍແຄນໄດ້ຫາຍໂຕໄປ, ໄປທາງໃດກໍບໍ່ຮູ້, ຢູ່ບໍ່ຢູ່ກໍບໍ່ເຫັນ, ເປັນເວນເປັນກຳຂອງລາວ. ຢູ່ໃນສັງຄົມປະຊາຊົນລາວຂອງພວກເຮົາພາຍໃນຕອນນີ້ຍັງບໍ່ທັນໄດ້ອອກມາຊີ້ແຈງເທື່ອ. ເຫັນແຕ່ລົດຈັກສີຂຽວຄັນດຽວຈອດປະໄວ້, ຈັກຫາຍໄປທາງໃດກໍບໍ່ຮູ້, ຢູ່ເມືອງໄທ ເມືອງຈີນ ເມືອງຫໍ ເມືອງແກ້ວ, ໄປຝຣັ່ງ ອັງກິດ ກໍໄປເກົາຫຼີ ຍີ່ປຸ່ນ ກໍບໍ່ຮູ້ເທື່ອພາຍໃນຕອນນີ້. ຖິ່ນຖານບ້ານເກີດຂອງບ່າວໝໍແຄນແມ່ນເປັນຄົນເມືອງຊຳໃຕ້ຂອງແຂວງຫົວພັນ. ປັດຈຸບັນພໍ່ແມ່ພີ່ນ້ອງ ແລະ ຍາດຕິ ຫຼືຈະເປັນໝູ່ຄູ່ເພື່ອນມິດສະຫາຍ ລຸງປ້າອາວອາ ປະກາດຕາມຫາເປັນກະວົນກະວາຍ ໃຫ້ເປັນກະຊາບກະຊືບພາຍໃນຕອນນີ້. ຍັງຍາດຕິພີ່ນ້ອງຂອງເພິ່ນໄດ້ມາຊີ້ແຈງຫາບ່າວພອນວິໄລ ຂໍຄວາມຊ່ວຍເຫຼືອໃຫ້ປະກາດຂ່າວຕາມຫາບ່າວໝໍແຄນພາຍໃນຕອນນີ້. ຍັງບໍ່ຮູ້ຕົ້ນປາຍສາເຫດວ່າຢູ່ສະຖານທີ່ໃດ. ຖ້າຜູ້ໃດພົບເຫັນບ່າວໝໍແຄນຢູ່ສະຖານທີ່ໃດ, ຢູ່ເປັນສຸກຫຼືບໍ່ເປັນສຸກ, ຢູ່ດີຫຼືບໍ່ຢູ່ດີ, ຢູ່ສະຖານທີ່ໃດ, ຢູ່ເມືອງໃດແຂວງໃດກໍແລ້ວແຕ່, ໃຫ້ປະສານຫາຍາດຕິພີ່ນ້ອງຂອງເພິ່ນຢູ່ທາງແຂວງຫົວພັນ ເມືອງຊຳໃຕ້. ທີ່ນີ້ສະຖານີວິທະຍຸກະຈາຍສຽງ ກະຈາຍສຽງຈາກບ່າວພອນວິໄລ. ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ຕໍ່ໄປເຊີນພີ່ນ້ອງຂອງບ່າວໝໍແຄນອ່ານຕໍ່. ສະບາຍດີ, ຈົບຂ່າວ.